ບໍ່ຢາກກິນປານໃດຫັ້ນຕອນເຊົ້າ. ແມ່ນ ໜຶ່ງມາກັບມັນເຊົ້າໂພດ ກໍເລີຍບໍ່ໄດ້ກິນ. ໂດຍ ສະບາຍດີເດີ. ສະບາຍດີ. ເສຍເວລາ. ງາມແທ້ສາວ. ເອົ້າ. ເປີດຄລິບມາກໍຕື່ນຍາມເຊົ້າໆ ຂອງນະ ຕື່ນລຸກລຸກເຊົ້າເດ້ ຂົນເຄື່ອງຂົນຂອງ ກະກຽມຊິອອກເຮັດວຽກ ກະປະມານນີ້ພີ່ນ້ອງ. ເອົາເຄື່ອງເອົາຂອງອອກ ແລ້ວກະຊິອອກສະໜາມພີ່ນ້ອງເອີຍ. ເອົາ ກ່ອນອື່ນກະສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າ ພໍ່ແມ່ພີ່ນ້ອງ. ເອົາ ນີ້ກະກຳລັງກຽມເອົາຖ່ານເອົາຫຍັງນີ້ແຫຼະ ແລ້ວກະໃສ່ບົນເຄື່ອງກວດ ແລ້ວກະອອກສະໜາມ ຕັ້ງແຕ່ຈັກໂມງແລ້ວນີ້ ໃຫ້ 6 ໂມງບໍ່ 5 ໂມງ 5 ໂມງເນາະ ປະມານນັ້ນແຫຼະ. ເຮົາກ່ອນ ກ່ອນໝູ່ ເຮົາເປັນຄົນແລກເລື່ອງນີ້ເນາະ. ໂອ້ 6 ໂມງ 5 ນາທີ. ມື້ນີ້ມາແຕ່ເຊົ້າແທ້ມື້ນີ້. ມີພະຍາດໃນຕູ້ໜ້ອຍ. ຄັນຊິຊື້ມື້ນີ້ເຮົາມາ 8 ໂມງ. ອັນນີ້ເພິ່ນກະຊື້ເຄື່ອງ ເພື່ອອາຫານການກິນມາຫຼາຍ ປະມານນີ້ແຫຼະ. ສະບາຍດີເດີ. ສະບາຍດີ. ມື້ນີ້ມາຊື້ຂອງກິນເນາະ. ບໍ່ໄດ້ກິນເຂົ້າຕອນເຊົ້າ. ບໍ່ ເປັນຫຍັງຄືບໍ່ກິນ? ອາຫານບໍ່ຖືກປາກຫັ້ນນະ ກໍເລີຍມາຊື້ຂອງກິນແທນ. ໂອ້ ບໍ່ຢາກເຂົ້າກ້ອງອີກເພິ່ນ. ໂອ້ ອັນນີ້ກະກຽມຊິມາວຽກຄືເກົ່າ. ສະບາຍດີ. ສະບາຍດີ. ໄປໃສດຽວນີ້? ໂອ້ ຍ່າງແຕ່ລະບົກກາງພຸ້ນ. ໂດຍ ກະເຊົ້າໆ ພີ່ນ້ອງ ອາກາດ 5 ໂມງປາຍໜຶ່ງນີ້ແຫຼະ 6 ໂມງ. ອາກາດເຊົ້າໆ ເອົາ ໄປກັນ ຮອດປະຊຸມ ເປັນຫົວໜ້າເນາະ. ສະບາຍດີຫົວໜ້າ. ຕອນນີ້ກໍກຳລັງເດີນທາງໄປບ່ອນເຮັດວຽກ. ເອົານ້ຳຈຳປາເລີຍ ເອົາໄປກິນເນາະ. ໄຂ່ແກງໃໝ່. ແຕ່ທຳອິດເຮົາກໍບໍ່ໄດ້ຮູ້ໃດ ວ່າລາວເປັນລູກຂອງອັນນີ້ ລູກຂອງ ນີ້ກໍຜູ້ສາວ ນີ້ກໍຜູ້ສາວ ສາວໂສດ. ເອົາ ບາດນີ້ກໍຕັດພາບມາ ບາດນີ້ກໍຮອດສະໜາມແລ້ວ ຮອດບ່ອນທີ່ເຮັດວຽກ ກຳລັງເອົາເຄື່ອງລົງໄປລົດເນາະພີ່ນ້ອງ. ມານີ້ແຫຼະ ຕອນເຊົ້າໆ ພີ່ນ້ອງເອີຍ ຫ້ອງຜ້າກະ ໂອ້ ເຮີ້ຍ ໄດ້ບໍ່ຄົກ ກໍລືມຄົກນີ້ຈ້ະ. ວ່າເດືອນກໍຍັງເຫັນຢູ່ນີ້ ເດືອນກໍຍັງບໍ່ທັນເຂົ້າຊ້ຳພີ່ນ້ອງ. ເອົາ ວັນນີ້ກະເຊົ້າໆເນາະ. ສະບາຍດີເດີ. ເອົາ ຊື່ຫຍັງເນາະ? ຢາກເປັນລູກເຂີຍຂອງແມ່ເຂົາເດ້ເນາະ. ສະບາຍດີຕອນເຊົ້າ. ສະບາຍດີເດີ. ມື້ນີ້ບັນຍາກາດດີໆ. ໂດຍ ມາກັບຄົນດັງ. ຊື່ຫຍັງເດ້? ຊື່ແຕ່ ວ່າແຕ່ແຮງເບິດສອງເລີຍ. ໄປເດ້ເນາະ. ບໍ່? ເປັນແນວໃດແບບ ຮູ້ສຶກດີຂຶ້ນ. ເປັນໃຈ ເປັນໃຈ. ເຮັດແນວໃດຈຶ່ງໄດ້ແບບວ່າຢາກເຂົ້າເກັບກູ້ນີ້? ຕາມຫາຄວາມຝັນ. ຕາມ ເຂົາວ່າປະໄດ້ຕົວຈະປະ. ເຂົາ ເຂົາຢູ່ ຍຸ້ຍ ວ່າສະບາຍຊໍ ເຂົາຢູ່. ຢາກເວົ້າໜ້ອຍໜຶ່ງເນາະ. ກໍປະມານນັ້ນແຫຼະ ແບບວ່າຕອນເຊົ້າໆ. ເອົາ ຖ່າຍເອົາ. ປ້າ ທາງຫຼັງນີ້ແຮງງາມ. ອ້າຍເຈົ້າເດ້. ພຸ້ນ ມື້ນີ້ຫາກະຍ້າຍໝົດສະໜາມຕົວນັ້ນ ແລ້ວກະຍັງຊິຍ້າຍມາສະໜາມຕົວນີ້ເດີ. ນີ້ກະປະມານນີ້ແຫຼະພີ່ນ້ອງເອີຍ. ເປັນຈັ່ງໃດສ່ຽວ? ເປັນຈັ່ງໃດສ່ຽວມື້ນີ້? ສະບາຍດີຄືເກົ່າ. ຕັດຫຍ້າບໍ່? ຕັດຫຍ້າເໝືອນເດີມ. ໂດຍ ເປັນຈັ່ງໃດຄວາມຮູ້ສຶກ? ມີແຮງບໍ່? ມີກຳລັງໃຈມາຄືເກົ່າອີກ. ຢາກຕີລາຄາຂຶ້ນ ແຕ່ວ່າຢ້ານຖືກຕົກແຕ່ບາ. ປຶບ ມາທາງກຽມຊິຕັດຫຍ້າເນາະພີ່ນ້ອງ. ເອົາ ສະບາຍດີອ້າຍ. ສະບາຍດີ ສະບາຍດີ. ອ້າຍຄົນຫຼໍ່. ຄືເກົ່າຫັ້ນແຫຼະ ວຽກເຮົານີ້. ບໍ່? ແມ່ນ. ເອົາເດີ. ແລ້ວກໍສູ້ໆເດີ ສູ້ເພື່ອລູກເມຍເດີ. ແຕ່ລະມື້ກະແບບນີ້ແຫຼະພີ່ນ້ອງເອີຍ. ຂົນເຄື່ອງໄປຫາບ່ອນຈຸດທີ່ເຮົາເຮັດວຽກ. ພຸ້ນແຫຼະ ບ່ອນເຮັດວຽກກໍຢູ່ພຸ້ນແຫຼະເນາະ. ອັນນີ້ກະຊິຮອດບ່ອນເຮັດວຽກແລ້ວ. ເມື່ອຍພີ່ນ້ອງເອີຍ. ເປັນຈັ່ງໃດ? ເມື່ອຍ. ເຮັດວຽກເມື່ອຍບໍ່? ເມື່ອຍ. ເມື່ອຍກໍຕ້ອງສູ້ແຫຼະເນາະ. ອັນນີ້ກໍຊິແມ່ນແບບວ່າກະເປົາແພດເນາະ ແບບເຈົ້າປ້ອງກັນເພື່ອຄວາມປອດໄພ. ກໍຈະແມ່ນປະລັງກາ ເພື່ອແບບວ່າ ຄັນວ່າລະເບີດແຕກໃສ່ບໍ່ ເຮົາຈຶ່ງຊິຫ້າມໃສ່ປະລັງກາ ແລ້ວກະພາໄປໂຮງໝໍ. ເອົາ ໄປ ກໍປະມານນີ້ແຫຼະເນາະພີ່ນ້ອງ. ໂອ້ຍ ມາຝາກໜ້າຕາ ໄປ ນີ້ຄືເກົ່າຫັ້ນລະ. ໄປ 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 ບັດນີ້ ໄປຕັດຫຍ້າແລ້ວເນາະ. ຕັດຫຍ້າຕໍ່. ເບິ່ງເດີແພດ ເຂົ້າໄປກ່ອນ. ປ້າ ມື້ນີ້ກະແດດອີກ. ຂໍອະນຸຍາດຜ່ານໜ້າຜ່ານຕາໄດ້. ຄືເກົ່າ. ອັນນີ້ກໍຈະແມ່ນແພດສະໜາມເດີ ນີ້ເດີ. ຊື່ຫຍັງເນາະ? ແຕ່ ນ້ອງຊື່ຫຍັງ? ຈັກນ້ອງຈັກເອື້ອຍເນາະ? ຊື່ບຸນມີ. ຊື່ບຸນມີບໍ່? ຖ້າບຸນມີບໍ່ໄດ້ພໍ້ກັນ. ໂດຍ ສະບາຍດີເດີ. ເຕີມບໍ່ ມີຫຍັງຄາຂ້ອງໃຈບໍ່ ມາຖາມໄດ້. ຊື່ຫຍັງເນາະ? ຖາມເດີ. ມາແຕ່ບ້ານໃດເນາະ? ມາແຕ່ເມືອງນອງ. ບ້ານເດ້? ບ້ານຫີນສະຫວ່າງ. ຂໍອະນຸຍາດເນາະ ມີແຟນແລ້ວ? ມີແລ້ວ. ຍັງບໍ່ປະຕິເສດ. ເປັນຈັ່ງໃດຄວາມຮູ້ສຶກເຮັດວຽກ? ຄວາມຮູ້ສຶກເຮັດວຽກຕອນນີ້ກໍຄືມັນຮ້ອນຫັ້ນນະ ອາກາດມັນກະແບບເອົ້າໆ ຕອນທ່ຽງໆ ແຕ່ວ່າຕອນແລງມັນຊິມີແຮງ. ໂສດ ມັນເວົ້າເວີຍ. ໂດຍ ບໍ່ໝົດແລ້ວ ທາງບັກຍືດ ບັກຍືດກໍຍັງຖາມບັກຍືດ. ນີ້ກໍເພິ່ນຊິກຽມແລ້ວເນາະພີ່ນ້ອງ ກຽມເຮັດວຽກແລ້ວພຸ້ນ. ຕັດພາບມາບັດນີ້ກະຮອດບ່ອນພັກບ່ອນທີ່ຢູ່ແລ້ວເດີພີ່ນ້ອງ. ໄປ ສະບາຍດີເດີ. ໂອ້ ສະບາຍດີ ໂດຍ ພີ່ເປະໝູ່ທຸກຄົນເດີ FC ຝັ່ງໄທຝັ່ງລາວ FC ທັງຝັ່ງໄທຝັ່ງລາວ. ແຊບບໍ່? ແຊບ. ກິນເລີຍ ກິນເຂົ້າປຽກເລີຍ ກິນເຂົ້າປຽກເດີ. ເອົາເດີ ເອົາເດີ ທຸກຄົນເດີ. ປັບມາທາງນີ້ກະ ໂອ້ ສາວຕຳສົ້ມເນາະ. ຕຳຫຍັງ? ຕຳເຂົ້າປຸ້ນບໍ່? ໂດຍ ຂໍອະນຸຍາດຖາມແດ່ເດີ ໄດ້ເຂົ້າເກັບກູ້ນີ້ຈັກປີແລ້ວ? ຫາກະ 3 ເດືອນ. ໂດຍ ບ້ານເລີ ບ້ານນາບໍ່ເດີ ເມືອງເຊໂປນ. ໂດຍ ຄືງາມເນາະ. ຍັງໂສດເດີ. ໂດຍ ມາເດີທຸກຄົນ ໃຜສົນໃຈກະທັກມາຫາບ່າວບຸນຄົງເດີ. ໃຜສົນໃຈກະທັກຫາເລີຍເດີ ເພິ່ນຊິຕຳສົ້ມໃຫ້ກິນ. ໂອ້ ສີມືສາວນາບໍກະ ວ້າວ ສຸດຍອດ ແຊບ. ອາຍຸຈັກປີແລ້ວ? 21 ບໍ່? ຊື່ແນວເລີເດ້ເນາະ ສາວນະ. ຊື່ສາວດຳເດີ. ສາວດຳບໍ່? ໂອ້ ຊື່ສາວດຳແຕ່ຄົນຂາວເດີພີ່ນ້ອງ ງາມພ້ອມ. ຄົນກໍມີແຕ່ຂາວນະ ຄົນກໍດຳຄືກັນ. ປານນີ້ກໍວ່າດຳ ບໍ່ໄດ້ດຳເດີ. ໃຜສົນໃຈທັກຫາເດີ. ມີແຟນແລ້ວບໍ່? ຍັງ ຍັງໂສດ. ຍັງຫາຢູ່ບໍ່? ຕຳມາເລີຍບໍ່? ເອົາບໍ່? ເອົາບໍ່? FC ໄທເອົາບໍ່? ຄົນໄທເອົາບໍ່? ເອົາ. ບໍ່ເລືອກບໍ່? ຄິດເລີຍຢູ່ຕິ. ແມ່ນບໍ່? ເອົາ ທາງນັ້ນກະກຳລັງດັງໄຟດັງຟືນ ຊິໜຶ້ງເຂົ້າ ກຽມໜຶ້ງເຂົ້າ. ເພິ່ນນີ້ກະ ໂອ້ ເພິ່ນກະລ້າງຜັກລ້າງ ຫຼາຍຄົນຊິຊ່ອຍກັນ. ອັນນີ້ກະ ໂອ້ ທາງນີ້ກະຊ່ອຍກິນເນາະພີ່ນ້ອງ. ຊ່ອຍກິນຊື່ໆ ຊ່ອຍໃຫ້ກຳລັງໃຈກິນເອງ. ໂດຍ ຍາມແລງໆ ພີ່ນ້ອງເອີຍ ມາແຕ່ເລີກວຽກເລີກງານກະປະມານນີ້ແຫຼະ ເຮັດກິນ ເຮັດຢູ່ເຮັດກິນ. ເອົາ ສຳລັບຄລິບນີ້ກະບ່າວບຸນຄົງຊິຂໍລ່ຳລາພໍ່ແມ່ພີ່ນ້ອງເນາະ ຊິຂໍຈົບໄວ້ພຽງສ່ຳນີ້ກ່ອນເດີເນາະພີ່ນ້ອງ. ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເດີ FC ໝົດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ.